ກຸ່ມບໍລິສັດເຄມີຫວຽດນາມໃຫ້ຄຳໝັ້ນສັນຍາ ເວົ້າແລ້ວຕ້ອງເຮັດ ທີ່ກອງປະຊຸມສົ່ງເສີມການລົງທຶນຫວຽດນາມ-ລາວ. ພາຍໃນກອບຂອງກອງປະຊຸມສົ່ງເສີມການລົງທຶນຫວຽດນາມ-ລາວ ທີ່ຈັດຂຶ້ນໃນວັນທີ 3 ທັນວາ 2025 ຊຶ່ງມີນາຍົກລັດຖະມົນຕີຂອງທັງສອງປະເທດ ພ້ອມດ້ວຍການນຳຂອງບັນດາກະຊວງ, ອົງການກ່ຽວຂ້ອງເຂົ້າຮ່ວມ. ທ່ານ ຟຸງ ກວາງຮຽບ ກຳມະການຄະນະບໍລິຫານງານພັກລັດຖະບານ, ເລຂາຄະນະພັກ, ປະທານສະພາສະມາຊິກກຸ່ມບໍລິສັດເຄມີຫວຽດນາມ ວີນາເຊັມ ໄດ້ຖືກເຊີນໃຫ້ປະກອບຄຳເຫັນໃນກອງປະຊຸມ. ການກ່າວຂອງທ່ານໄດ້ດຶງດູດຄວາມສົນໃຈຂອງບັນດາຜູ້ແທນຂອງສອງປະເທດ ເມື່ອພິຈາລະນາຮອບດ້ານເຖິງທິດທາງການຮ່ວມມື, ຄວາມສາມາດບົ່ມຊ້ອນຂອງການພັດທະນາ ແລະ ລະດັບຄວາມຄືບໜ້າຂອງໂຄງການໃນຈຸດທີ່ວີນາເຊັມຜັນຂະຫຍາຍຢູ່ລາວ. ພິເສດແມ່ນໂຄງການຂຸດຄົ້ນ ແລະ ປຸງແຕ່ງເກືອກາລີຢູ່ແຂວງຄຳມ່ວນ. ກອງປະຊຸມເວທີຍຸດທະສາດສົ່ງເສີມການຮ່ວມມືດ້ານເສດຖະກິດຫວຽດນາມ-ລາວ. ໃນການປະກອບຄຳເຫັນ, ທ່ານ ຟຸງ ກວາງຮຽບ ໄດ້ເນັ້ນໜັກວ່າ ກອງປະຊຸມສົ່ງເສີມການລົງທຶນຫວຽດນາມ-ລາວ ວ່າເປັນເວທີທີ່ສຳຄັນ ເພື່ອໃຫ້ການນຳຂອງທັງສອງລັດຖະບານ, ບັນດາກະຊວງ, ອົງການ ແລະ ກຸ່ມວິສາຫະກິດ ແລກປ່ຽນຍຸດທະສາດການຮ່ວມມື, ແກ້ໄຂຄວາມຫຍຸ້ງຍາກ ແລະ ເປີດກວ້າງບັນດາທິດທາງການລົງທຶນໃໝ່. ໃນທ່າມກາງບັນຍາກາດທີ່ສອງປະເທດຄົບຮອບບັນດາຂີດໝາຍໃຫຍ່ 50 ປີວັນຊາດລາວ, 80 ປີວັນຊາດຫວຽດນາມ ແລະ ກອງປະຊຸມໃຫຍ່ຜູ້ແທນທົ່ວປະເທດຂອງແຕ່ລະປະເທດ, ກອງປະຊຸມສ້າງພື້ນຖານທີ່ເອື້ອອຳນວຍຄວາມສະດວກເພື່ອສົ່ງເສີມການຮ່ວມມືຮອບດ້ານ, ພິເສດແມ່ນໃນຂົງເຂດອຸດສາຫະກຳເຄມີ ແລະ ຂຸດຄົ້ນແຮ່ທາດ. ວີນາເຊັມ ຄວາມອາດສາມາດການຜະລິດຂະໜາດໃຫຍ່ ແລະ ໂອກາດການຮ່ວມມືທີ່ກວ້າງຂວາງໃນລາວ. ຢັ້ງຢືນຖານະບົດບາດຂອງວີນາເຊັມໃນການພັດທະນາອຸດສາຫະກຳພື້ນຖານ, ທ່ານ ຟຸງ ກວາງຮຽບ ໄດ້ໃຫ້ຮູ້ວ່າ ກຸ່ມບໍລິສັດໄດ້ສະໜອງຝຸ່ນໃນແຕ່ລະປີຫຼາຍກວ່າ 10 ລ້ານໂຕນ, ຢາງລົດ 7 ລ້ານເສັ້ນ, ທາດເຄມີ, ສານຊັກຟອກຫຼາຍກວ່າ 1 ລ້ານໂຕນ. ພ້ອມດຽວກັນກໍເປັນຜູ້ຜະລິດແບັດເຕີຣີໝໍ້ໄຟລາຍໃຫຍ່ໃນຫວຽດນາມ, ດ້ວຍລາຍຮັບຂອງວິສາຫະກິດທີ່ບັນລຸ 2.5 ຕື້ໂດລາ ແລະ ເປັນຕະຫຼາດສົ່ງອອກໄປຫຼາຍກວ່າ 70 ປະເທດ. ລາວກໍຖືກຕີລາຄາເປັນຕະຫຼາດທີ່ອຸດົມສົມບູນດ້ານທ່າແຮງບົ່ມຊ້ອນ, ມີຄວາມຕ້ອງການສູງດ້ານຝຸ່ນ, ຢາງລົດ, ແບັດເຕີຣີ, ໝໍ້ໄຟ, ແມ່ນບັນດາຂົງເຂດທີ່ວີນາເຊັມມີທ່າແຮງ. ຊຸມປີຜ່ານມາ, ວົງເງິນການຄ້າລະຫວ່າງວີນາເຊັມ ແລະ ບັນດາວິສາຫະກິດລາວບັນລຸປະມານ 70 ລ້ານໂດລາຕໍ່ປີ, ຮັບຮອງທ່າອ່ຽງການເຕີບໂຕທີ່ຕັ້ງໜ້າ ແລະ ໝັ້ນຄົງໃນໄລຍະທີ່ຈະມາເຖິງ. ໂຄງການເກືອກາລີຢູ່ແຂວງຄຳມ່ວນ. ຈຸດເນັ້ນຂອງການປະກອບຄຳເຫັນຂອງປະທານສະພາສະມາຊິກກຸ່ມບໍລິສັດເຄມີຫວຽດນາມ. ໃນການປະກອບຄຳເຫັນ, ປະທານວີນາເຊັມ ໄດ້ໃຊ້ເວລາຫຼາຍໃນການລາຍງານຄວາມຄືບໜ້າໂຄງການຂຸດຄົ້ນ ແລະ ປຸງແຕ່ງເກືອກາລີຢູ່ແຂວງຄຳມ່ວນ, ໂຄງການທີ່ເປັນຈຸດສຳຄັນພິເສດຂອງກຸ່ມບໍລິສັດ ແລະ ມີຄວາມໝາຍຍຸດທະສາດຕໍ່ຄວາມໝັ້ນຄົງດ້ານແຫຼ່ງສະໜອງຂອງຂະແໜງຝຸ່ນຫວຽດນາມ. ທ່ານໄດ້ສະແດງຄວາມຂອບໃຈຢ່າງສຸດຊຶ້ງຕໍ່ການນຳຂອງທັງສອງລັດຖະບານ, ບັນດາກະຊວງ, ອົງການ ທີ່ໄດ້ສ້າງເງື່ອນໄຂເພື່ອໃຫ້ວີນາເຊັມໃນແຕ່ລະບາດກ້າວແກ້ໄຂຂໍ້ຫຍຸ້ງຍາກຢູ່ແຫ່ງລະດັບຄວາມຄືບໜ້າໂຄງການ. ໄລຍະຜ່ານມາ, ກຸ່ມບໍລິສັດໄດ້ສົ່ງຄະນະວຽກງານຫຼາຍຊຸດມາເຮັດວຽກໂດຍຕົງກັບການນຳຂອງລັດຖະບານ, ກະຊວງອຸດສາຫະກຳ ແລະ ການຄ້າແຂວງຄຳມ່ວນ, ຄະນະກຳມະການຮ່ວມມືລາວ-ຫວຽດນາມ, ກົມທໍລະນີ ແລະ ແຮ່ທາດ, ກົມສິ່ງແວດລ້ອມ ແລະ ອົງການທີ່ກ່ຽວຂ້ອງ, ແນມໃສ່ຍຸແຮງການປະສານສົມທົບ ແລະ ແກ້ໄຂບັນຫາທີ່ເກີດຂຶ້ນຢູ່ເທື່ອນພື້ນທີ່. ມາຮອດປັດຈຸບັນ, ໂຄງການໄດ້ຮັບການຕິດຕາມບັນດາຂີດໝາຍການຈັດຕັ້ງຜັນຂະຫຍາຍທີ່ສຳຄັນ. ອຸປະກອນ ແລະ ກົນຈັກທັງໝົດຈາກຫວຽດນາມ ແລະ ໄທ ໄດ້ຖືກຂົນສົ່ງມາເຖິງສະຖານທີ່ກໍ່ສ້າງ. ບົດລາຍງານການສຶກສາຄວາມເປັນໄປໄດ້ ປັບປຸງສຳເລັດໄວຂຶ້ນປະມານ 1.5 ເດືອນ, ດ້ວຍການສະຫຼຸບຄວາມເປັນໄປໄດ້ດ້ານເຕັກນິກ ແລະ ປະສິດທິພາບຂອງເສດຖະກິດ, ສັງຄົມ. ເອກະສານບົດລາຍງານ FS ປັບປຸງສຳເລັດໄດ້ຖືກຍື່ນເຂົ້າພິຈາລະນາປະເມີນຜົນ. ບັນດາຫົວໜ່ວຍສືບສວນ ແລະ ການເຮັດບົດປະເມີນກະທົບສິ່ງແວດລ້ອມໄດ້ມີຄວາມເປັນເອກະພາບ. ກຸ່ມບໍລິສັດກໍຍັງໄດ້ເຮັດວຽກກັບບັນດາອົງການສິນເຊື່ອ ເພື່ອຈັດສັນແຫຼ່ງທຶນ, ຈັດກອງປະຊຸມສຳມະນາວິທະຍາສາດ, ຮັບເອົາຄຳຄິດເຫັນຂອງຊ່ຽວຊານ ແລະ ເປັນເຈົ້າການກະກຽມເອກະສານແຈ້ງເຊີນປະມູນ, ການອອກແບບ FED, ສັນຍາ EPC ພ້ອມທັງເງື່ອນໄຂດ້ານພື້ນຖານວັດຖຸ ແນມໃສ່ຄວາມພ້ອມທີ່ຈະກ້າວເຂົ້າສູ່ໄລຍະເຮັດວຽກ. ວິນາເຊມກຳລັງສຶກສາຮູບແບບນິຄົມກະເສດອຸດສາຫະກຳ ຫຼື ເຂດເຕັກໂນໂລຊີສູງ ເພື່ອຕອບສະໜອງນະໂຍບາຍທີ່ເປັນບຸລິມະສິດຂອງລາວ, ເປີດກວ້າງໂອກາດກາຍເປັນຕາໜໍ່ໂສ້ມູນຄ່າໃໝ່ ແລະ ສອດຄ່ອງກັບທິດທາງການພັດທະນາອຸດສາຫະກຳຂອງປະເທດເພື່ອນບ້ານ. ຄວາມໝາຍຍຸດທະສາດ ແລະ ການຕັດສິນໃຈຂອງວິນາເຊມ ໃນການຈັດຕັ້ງຜັນຂະຫຍາຍໂຄງການ. ທ່ານ ຟຸງ ກວາງຮຽບ ກ່າວວ່າ ແຕ່ລະປີຫວຽດນາມຕ້ອງການນຳເຂົ້າເກືອກາລີເກືອບ 1 ລ້ານໂຕນ, ໃນນັ້ນປະມານ 350,000 ໂຕນແມ່ນມາຈາກລາວ. ສະເພາະວິນາເຊມນຳເຂົ້າປະມານ 250,000 ໂຕນ. ດັ່ງນັ້ນ, ການຈັດຕັ້ງຜັນຂະຫຍາຍໂຄງການເກືອກາລີໃຫ້ສຳເລັດມີຄວາມໝາຍສຳຄັນພິເສດຕໍ່ຄວາມເປັນເຈົ້າການໃນການສະໜອງ, ຮັບປະກັນການພັດທະນາທີ່ໝັ້ນຄົງ ແລະ ເປັນກຳລັງຂັບເຄື່ອນໃຫ້ກຸ່ມບໍລິສັດເຕີບໂຕໃນລະດັບສອງຕົວເລກໃນປີ 2026 ຫາ 2030. ນອກຈາກນີ້ຍັງເປັນໂຄງການທີ່ປະກອບສ່ວນເຮັດໃຫ້ສາຍພົວພັນມິດຕະພາບ, ການຮ່ວມມືພິເສດຫວຽດນາມ-ລາວເລິກເຊິ່ງຍິ່ງຂຶ້ນອີກ. ປະທານວິນາເຊມຢັ້ງຢືນວ່າ ການສຳເລັດຕາມລະດັບຄວາມຄືບໜ້າໂຄງການບໍ່ເກືອກາລີ ແມ່ນໜຶ່ງໃນບັນດາໜ້າທີ່ການເມືອງທີ່ເປັນຈຸດສຸມຂອງກຸ່ມບໍລິສັດ, ທັງເປັນຄວາມຮັບຜິດຊອບ ແລະ ເປັນກຽດຕິສັກອີກດ້ວຍ. ທ່ານໄດ້ຊຶມເຊື່ອມເອົາຈິດໃຈຊີ້ນຳຂອງທ່ານ ຟາມ ມິງຈິງ ນາຍົກລັດຖະມົນຕີວ່າ ບໍ່ເວົ້າວ່າບໍ່ເຮັດ, ບໍ່ເວົ້າວ່າຍາກ, ບໍ່ເວົ້າວ່າຈະເຮັດ ແຕ່ບໍ່ເຮັດ, ເວົ້າແລ້ວຕ້ອງເຮັດ, ບໍ່ຕ້ອງຖອຍຫຼັງ. ຖືນີ້ເປັນທິດທຳແຫ່ງການກະທຳບຸກທະລຸໃນການຈັດຕັ້ງຜັນຂະຫຍາຍໂຄງການ. ຂໍ້ສະເໜີສົ່ງເສີມການຮ່ວມມືການລົງທຶນ ແລະ ປະສິດທິຜົນທີ່ດີທີ່ສຸດຂອງໂຄງການເກືອກາລີ. ໃນກອງປະຊຸມ, ວິນາເຊມໄດ້ສະເໜີໃຫ້ລັດຖະບານສອງປະເທດສືບຕໍ່ເອົາໃຈໃສ່ສະໜັບສະໜູນ, ເລັ່ງການພິຈາລະນາ ແລະ ອະນຸມັດຜ່ານບົດລາຍງານ FS, ສ້າງເງື່ອນໄຂທີ່ອະນຸຍາດໃຫ້ມີການດຳເນີນງານດ້ານໂຄງສ້າງພື້ນຖານບາງສ່ວນລ່ວງໜ້າ ເມື່ອ FS ໄດ້ຮັບການອະນຸມັດຜ່ານ, ພິຈາລະນາການນຳໃຊ້ກົນໄກບຸລິມະສິດພິເສດດ້ານອາກອນລາຍຮັບວິສາຫະກິດ, ອາກອນຊັບພະຍາກອນ, ອາກອນສົ່ງອອກ. ພ້ອມດຽວກັນກໍສະໜັບສະໜູນວຽກງານຂອງວິນາເຊມ ແລະ ບັນດານັກລົງທຶນຫວຽດນາມ ພ້ອມກັນປະສານສົມທົບພັດທະນາໃນເນື້ອທີ່ຫຼາຍກວ່າ 90 ກິໂລແມັດຕາລາງ, ແນມໃສ່ການກໍ່ຮ່າງສ້າງຕົວເປັນຮູບແບບກຸ່ມອຸດສາຫະກຳ ຕາມກົດໝາຍວ່າດ້ວຍການສົ່ງເສີມການລົງທຶນຂອງລາວ. ສະຫຼຸບການປະກອບຄຳເຫັນ, ທ່ານ ຟຸງ ກວາງຮຽບ ໄດ້ເນັ້ນໜັກວ່າ ວິນາເຊມຈະສືບຕໍ່ເສີມຂະຫຍາຍຄວາມຕັດສິນໃຈສູງສຸດ, ປະສານສົມທົບຢ່າງແໜ້ນແຟ້ນກັບບັນດາອົງການທີ່ກ່ຽວຂ້ອງຂອງສອງປະເທດ, ແນມໃສ່ຈັດຕັ້ງຜັນຂະຫຍາຍໂຄງການຖືກຕົວເວລາຄວາມຄືບໜ້າ ແລະ ປະກອບສ່ວນຢ່າງແທດເໝາະກັບສະພາບຕົວຈິງ ເຂົ້າການພັດທະນາເສດຖະກິດສັງຄົມ, ປັບປຸງເພີ່ມຕື່ມອີກສາຍພົວພັນມິດຕະພາບເປັນມູນເຊື້ອຄວາມສາມັກຄີພິເສດຫວຽດນາມ-ລາວ.